ບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ພາມາເລາະແຄມຂອງນຳກັນເນາະ. ນີ້ ອີກກິດຈະກຳໜຶ່ງທີ່ວ່າກຳລັງດັງຢູ່ທີ່ປະເທດລາວ ນັ້ນກໍຄືການເຕັ້ນຊຸມບ້າເນາະ. ຄືມື້ນີ້ຮູ້ສຶກວ່າຄົນຫຼາຍຂະໜາດເລີຍ ດຽວເຮົາຈະເຂົ້າໄປເຕັ້ນນຳກັນ. ປະ ພ້ອມລະ ດຽວຫາແຖວກ່ອນເດີ. ໂອເຄ ໄປເລີຍ. ເຕັ້ນນຳແດ່ ໄອ້ຕຸ້ຍ ເຕັ້ນນຳແດ່. ໂອ້ ເປັນຈັ່ງໃດໄອ້ຕຸ້ຍ? ມີແຮງ ນ້ຳແຕກ ນ້ຳແຕນເລີຍ. ວ້າຍ ນ້ຳເຫື່ອ ນ້ຳເຫື່ອ. ຄືຄ່າບໍລິການໃນການພາເຕັ້ນເນາະ ຊົ່ວໂມງໜຶ່ງ 20,000 ກີບ. ນີ້ ຕອນນີ້ເພິ່ນກຳລັງມາເກັບເລີຍ. ໄດ້ຈັກຄົນລະມື້ນີ້? ມື້ນີ້ ອຸ້ຍ ຍັງບໍ່ໄດ້ນັບ ແຕ່ວ່າກະປະມານ ອາດຈະຮອດເກືອບ 100 ແລ້ວຄົນ. ຈະຫຼາຍສຸດປະມານຈັກຮ້ອຍ? ເຄີຍຫຼາຍສຸດຮອດ 300. 300? ແມ່ນ. ວ້າວ. ປາດ ເມື່ອຍເຕີບໜຶ່ງພີ່ນ້ອງ. ຕອນນີ້ຜ່ານໄປໄດ້ 10 ນາທີແລ້ວ ໄດ້ຫຼາຍເພງເຕີບເລີຍ. ຄົນມາຢູ່ນີ້ນະ ໂຄດຫຼາຍ. ດຽວນີ້ຄົນມາອອກກຳລັງກາຍຫຼາຍເລີຍເດ້ພີ່ນ້ອງເນາະ. ຄືຢູ່ທາງຝັ່ງລາວເນາະ ສ່ວນຫຼາຍເຂົາເຈົ້າມັກມາເຕັ້ນກັນຄືສວນເຈົ້າອະນຸວົງເນາະ ແຖວແຄມຂອງ ໃກ້ໆກັບອັນນັ້ນນະ ໜອງຄາຍ ນີ້. ໂອ້ ເຕັ້ນໃຫ້ເບິ່ງກ່ອນ. ຍຸກນີ້ມັນຍຸກຂອງ ຈະແມ່ນປານບຸບເພສັນນິວາດເນາະ ໄປເຫັນອັນໂພສອັນ ຕອນນີ້ກະເຕັ້ນຮຽບຮ້ອຍແລ້ວ. ໄອ້ຕຸ້ຍໄປໃສລະ? ເດ້ ໄອ້ຕຸ້ຍ. ເຕັ້ນເນາະ ເຕັ້ນ ເຕັ້ນວ່າ ນີ້ເປັນແນວໃດ? ຣີວິວດູການເຕັ້ນຊົ່ວໂມງໜຶ່ງ. ໃຜບໍ່ມາກໍຖືວ່າພາດເນາະ. 10,000 ແຄລໍຣີຫາຍໄປ ແຕ່ຕໍ່ໄປເຮົາຈະໄປກິນຕຳຢູ່ສີຫອມ. 9,000 ກາໂລຣີ. ນີ້ ເຄັດລັບຄວາມສວຍຫຸ່ນດີ. ໂອ້ ເຈົ້າຂອງມາເອງເລີຍ. ສະບາຍດີຄຸນພີ່ຊ້າງ. ສະບາຍດີ ສະບາຍດີ. ຢ່າລືມກັນແລ້ວ ສອນຊຸມບາສອນເຈົ້າ ນ້ອງ 6 ຫາ 7 ໂມງເນາະ ທຸກມື້ທຸກວັນ ວັນຈັນຫາວັນອາທິດເດີ. ນ້ອງ ນ້ອງຂໍຖາມແດ່ ແຈ້ງມື້ພິເສດເລີຍ. ພິເສດເທົ່າໃດ? ພິເສດວັນທີ 23 ຢ່າລືມກັບພວກເຮົາຈະມີທີມນີອອນກັນແລ້ວກັນເດີ. ແບບໃດ ແບບໃດ? 23 ເດືອນ 7 ເປັນທີມນີອອນ ກໍຄືເຕັ້ນຟຣີຈ້າ. ເຕັ້ນຟຣີຈ້າ. ແມ່ນເຕັ້ນຟຣີຫວາ? ເຕັ້ນຟຣີຈ້າ. ຢ່າລືມເດີ ໃສ່ເສື້ອ. ໂອ້ຍ ມັນກໍຊິສະທ້ອນໄດ້ລະ. ອ້າຍຊ້າງ ອ້າຍຊ້າງ ນ້ອງຖາມແດ່ ວ່າ ເຈົ້າເຕັ້ນມານີ້ຈັກປີແລ້ວຢູ່ນີ້? ປາ 35. ວ້າຍ ບໍ່ແມ່ນອາຍຸລາວ. ໝາຍວ່າໂຕຊິຖາມວ່າຄືບໍ່ຈ່ອຍຈັກເທື່ອແມ່ນບໍ່? ບໍ່ແມ່ນ ບໍ່ ບໍ່ ເອົາໂລດ. ເຮົາບໍ່ໂຍງນະ ມາ ຢ່າຟ້າວຕອບກ່ອນ ດຽວກ່ອນ. ກ່ອນໂຄວິດ. ກ່ອນໂຄວິດ. 5 ປີຫຼັງ. 2019 ຈົນຮອດ 2026. ບໍ່ ກ່ອນນັ້ນອີກ. 2018. ກ່ອນນັ້ນອີກ. ໂອ້ ເອົາ ຄືບໍ່ເຈົ້າມາເອງ. ໂອ້ ເອົາໃຫ້ກັນດາວເອົາ ແລ້ວ ຕັ້ງແຕ່ສະໄໝເກັບຄ່າເຕັ້ນ 3,500. ຮະ ຄັ້ງແລກມັນ 3,500? 3,500 ກີບ. ຕະກີ້ 3,000. ຕະກີ້ 3,000. ໂອ້ ແລ້ວນ້ອງຖາມຕື່ມແດ່. ມາເຕັ້ນນີ້ຄົນໜ້ອຍສຸດປະມານຈັກຄົນ ເທົ່າທີ່ເຄີຍເຕັ້ນມານີ້? ໜ້ອຍສຸດອະ ຫ້າຄົນ 50 ຊະ ຫ້າຄົນຊະ. ບໍ່ ບໍ່ ຂ້ອຍຄິດວ່າໜ້ອຍສຸດອະ. ໜ້ອຍສຸດ. ເອີ ຕອນແຕ່ກີ້ແມ່ນຫ້າຄົນ. ມີໃຜແດ່ທີ່ຈື່ໄດ້? ເພາະວ່າມັນເປັນຊ່ວງທີ່ວ່າແບບຝົນຕົກແລ້ວກໍແຕກໜີເບິດນະ. ມັນຖືກລະດູຝົນ. ແລ້ວຫຼາຍເດ? ຫຼາຍສຸດຫວາ? ອຸ້ຍ 323 ຄົນ. 323 ຄົນ. ເອີ ຕໍ່ມື້ຄົນລະ 20,000 ທຸກຄົນໄລ່ເບິ່ງ. ເອີ ຕອນນັ້ນຊື່ ເອີຍ ຕອນນີ້ຢູ່ ຕອນນີ້ຢູ່ ຕອນນີ້ຢູ່. ແລ້ວຕອນນີ້ກໍຄືແບບກຳລັງດັງ ກຳລັງມາແຮງເລີຍ ການເຕັ້ນຊຸມບາ. ກຳລັງມາແຮງ. ຢ່າລືມທຸກຄົນມາຫາແດ່ເດີ ຢູ່ສວນເຈົ້າໜອງວົງເດີ ຫຼັງຮູບປັ້ນນີ້ ນີ້ບ່ອນນີ້ ນີ້ ເດີນກວ້າງໆ ນີ້ບ່ອນດຽວນີ້ແຫຼະ. ນີ້ ຮັກຕົວເອງ ຢ່າລືມມາອອກກຳລັງກາຍເດີ. ເອີ ມາອອກກຳລັງກາຍແດ່ ເຖິງວ່າອາຈານຕຸ້ຍ ແຕ່ອາຈານກໍມີແຮງເຕັ້ນເດີ. ເອີ ຂ້ອຍເຫັນຄອມເມັນມາ ຄອມເມັນເຂົາເຈົ້າບອກວ່າ ວ່າ ເຕັ້ນທຸກມື້ ແຕ່ເປັນຫຍັງຄົນພາເຕັ້ນຄືບໍ່ຈ່ອຍ? ເຕັ້ນ 1 ຊົ່ວໂມງ ອາຈານກິນໄປແລ້ວ 8 ຊົ່ວໂມງ ເອົາຫຍັງມາຈ່ອຍ? ເອີ ໃຜພາກິນອາຈານ ຊີ້ໜ້າມັນ. ຜູ້ໃດພາກິນ? ເພາະສະນັ້ນແລ້ວ ວ່າກິນແຊບຢູ່ແຊບເນາະ. ເອີ ເຮົາມີຄວາມສຸກໃນການເຕັ້ນ ແລ້ວເຮົາຕ້ອງກິນໃຫ້ແຊບໆ. ເອີ ເຮົາບໍ່ຕ້ອງ ດຽວເຮົາຕາຍໄປເຮົາບໍ່ໄດ້ກິນ. ເອີ ຢາກກິນຫຍັງກິນ ເຮົາຮີບກິນກ່ອນ ດຽວເຮົາຕາຍແຕ່ເຮົາໄດ້ກິນ. ແຕ່ຜູ້ໃດຍັງບໍ່ໄດ້ຕາຍ ມາເຕັ້ນກ່ອນ. ຢ່າລືມນະ ມາເຕັ້ນຊຸມບາ. ເອີ ມາເຕັ້ນໄດ້ເດີ ມາເຕັ້ນ. ມັນເປັນແຄນໆເນາະ ເວລາເວົ້າແລ້ວມັນເປັນແຄນໆ ເພາະວ່າມັນຖືກດ່າຫຼາຍ. ປ້າສາວ ຕົ້ນແມ່ນບໍ່ເລີດ ແມ່ນບໍ່ ຕົ້ນສວນເລີດ. ສາທຸ ສະບາຍດີໄໝ? ທຸກຄົນພະນົມມື ທຸກຄົນພະນົມມື. ສວດ ເອີ ຫີສວດ. ໂອ້ຍ ຢູ່ບໍ່ທັນ. ອັນນີ້ເຕັ້ນຫຼາຍ ຄືຍັງສວດຢູ່. ເອີ ເອີ ເດົາໆ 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 ເດົາໆ. ເອີ ວ່າຊ່ອຍແບດໃຫ້ແດ່. ເອີ ໂອ້ ຕາຍແລ້ວ ຕັດອອກ. ນີ້ ອ້າຍໃຫຍ່ເຮົານີ້ເປັນແນວໃດ ອ້າຍໃຫຍ່ເຮົາ? ສຸດຍອດເລີຍ. ໃນປີນີ້ນີ້ມາສອງເທື່ອແລ້ວ ທິດແລ້ວນີ້ເທື່ອໜຶ່ງ ແລ້ວກໍມື້ນີ້ເທື່ອທີສອງ. ຖືວ່າເບິ່ງເຫື່ອ ປຽກໝົດແລ້ວໄອ້ຕຸ້ຍນະ. ໝົດເລີຍ ນ້ຳແຕກແຮ່ແຕກວ່າຕອນເຕັ້ນກໍໄດ້ ນ້ຳເຫື່ອນະ ນ້ຳເຫື່ອ ນ້ຳເຫື່ອ. ຢາກເຊັດນ້ຳກໍບໍ່ທັນ. ມາເດີ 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 ອອກກຳລັງກາຍ ເນາະ ອອກກຳລັງກາຍເດີ. ມາ ເຂົ້ານ້ຳດຽວແດ່ ເຂົ້ານ້ຳດຽວແດ່. ມານ້ຳດຽວແດ່. ວ່າຈັ່ງໃດ? ຍຸກນີ້ກໍຖືວ່າເປັນຍຸກຂອງການອອກກຳລັງກາຍເນາະ ຫຼາຍໆຄົນນີ້ກໍຫັນມາດູແລສຸຂະພາບກັນ ແລ້ວກໍພາກັນມາອອກກຳລັງກາຍກັນຫຼາຍຂຶ້ນເນາະ. ແລ້ວທາງບ້ານຂອງທຸກຄົນເດ ແມ່ນໃຜໄດ້ເຕັ້ນຊຸມບ້າກັນບໍ່ ຫຼືວ່າເຕັ້ນຢູ່ທາງຝັ່ງໃດ ຢູ່ບ່ອນໃດ ລາຄາເທົ່າໃດ ຄອມເມັນບອກແດ່ ຫຼືວ່າຂ້າມມາລາວຢາກມາເຕັ້ນຢູ່ສວນເຈົ້າ ກໍມາຫາໄດ້ເນາະ ມາຫາກັບຄູຊ້າງ ແລ້ວກໍຄູຕາໜຶ່ງແບບນີ້ ຄູເຈເຈເນາະ. ເອົາ ໃສ່ເບິ່ງດູ ເສື້ອດຳເດົາໜ້ອຍ ເສື້ອດຳເດົາໜ້ອຍ. ໄອ້ ຟັງ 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 ປິ່ນກ້ອງບໍ່ທັນ. ເດົາ ເດົາ ອ່ະ ຂໍອີກສາມລອບ ຖ່າຍບໍ່ທັນ. ອີກສາມລອບ. ເອີ ເອົາໄປ ອີກສາມລອບ ແປັບໜຶ່ງເດີ ອີກສາມລອບ ອີກສາມລອບກ່ອນ. ເສື້ອດຳ ເດົາໜ້ອຍ ເສື້ອດຳເດົາໜ້ອຍ ເສື້ອດຳເດົາ ເດົາ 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 ເດົາ. ເອີ ຂອບໃຈ ຂອບໃຈ ໂອ້ຍ ຂອບໃຈໄອ້ຕຸ້ຍ ຂອບໃຈ ຂອບໃຈເດີ ຂອບໃຈເດີ. ໄປກ່ອນຈ້າ ບາຍບາຍໄອ້ຕຸ້ຍ ຂອບໃຈ ບາຍບາຍ ເຈີກັນ. ນີ້ເຂົາເຈົ້າກໍແຍກຍ້າຍກັນແລ້ວ ເຮົາກໍຊິແຍກຍ້າຍກັນກ່ອນ ດຽວໄປຫາກັນກິນ ໄປຫາແນວກິນຕໍ່ເນາະທຸກຄົນເນາະ ໄປ. ຕອນນີ້ກໍເຕັ້ນແລ້ວແລ້ວ ດຽວເຮົາຊິໄປຊອກກິນເຂົ້າ ເຕັ້ນເມື່ອຍແລ້ວກໍເລີ່ມຫິວເຂົ້າໄດ້ບັດນີ້ນະ. ຕອນນີ້ກໍຈະເບິ່ງ ບ່ອນທີ່ນ້ອງມາເຕັ້ນກໍຄືອີກຝັ່ງໜຶ່ງຂອງອຳເພີສີຊຽງໃໝ່ນະພີ່ນ້ອງ ຢູ່ໜອງຄາຍນະ ນີ້ເລີຍ. ຂາຍຈັ່ງໃດນະ? ຂາຍຈັ່ງໃດ? ຂາຍ 这个烧盘这个谁哈谁哈，这个10,000。 10,000 ດອກໜຶ່ງ 10,000. 这个10,000。 ຂາຍດອກໜຶ່ງ 10,000 15,000. ອັນນີ້ລິລລີຫວາ? ຕອນນີ້ນ້ອງກໍພາທຸກຄົນຂີ່ມາເສັ້ນສີຫອມຕໍ່ເນາະ. ຕົວນີ້ກໍຈະຢູ່ໃກ້ໆກັນເລີຍ. ເມື່ອກີ້ນີ້ກໍໄປເຫັນ ໂອ້ ຄັກເລີຍ ເພິ່ນຂາຍດອກໄມ້ເປັນດອກ ດອກໜຶ່ງ 10,000 15,000. ແມ່ຄ້າກໍໜ້າຈະເປັນຄົນຈີນນະ ເພາະວ່າ 这个10,000 ອັນນີ້ 10,000 ແໝ. ສອງຟາກທາງກໍຂາຍຂອງຄືເກົ່າເນາະ. ຊ່ວງນີ້ທຸລຽນກໍຍັງມີຢູ່ເດີ. ອັນນີ້ທຸລຽນເຈ້ເວີນ ໂລລະ 119,000. ເທົ່າທີ່ເບິ່ງອັນນີ້ໜ້າຈະເປັນກ້ານຍາວ. ຄົນມາຫຼາຍເລີຍເດ້ນີ້ ຄົນຫຼາຍຫຼາຍ. ຂີດ 390,000 ອະ ຂີດ 39,000 ຂີດ 390,000. ແພັກງາມແບບນີ້ເລີຍ. ໝູກອບຮອດເດີ. ຂາຍຈັ່ງໃດນະໝູກອບນະ? ຂີດ 30,000 ໂລ 300,000. ຂີດ 30 ໂລ 300,000. ປິ່ນເຕົ້າຫູ້ ເປັນອາຫານ ເຕົ້າຫູ້ເໝັນ. ອໍ ເຕົ້າຫູ້ເໝັນ. ປາດ ໄດ້ຫຼາຍຢູ່ເດ້ ອີ່ຫຼ້າໄດ້ຫຼາຍຢູ່ເດ້. ໃສ່ສາວນ້ອງເບິ່ງແດ່. ອຸ້ຍ ອຸ້ຍ ມານັບເບິ່ງດູຈັກພັນຫັ້ນ. ເອີ ໄປນັບຢູ່ວັດ. ອໍ ຕ້ອງໄດ້ໄປນັບຢູ່ວັດ. ເບິ່ງດູສາວນ້ອງກໍມີບໍ່? ສາວນ້ອງເຂົາບໍ່ມີເງິນຊ້ຳນີ້ນະເດ້. ບໍ່ມີຊ້ຳ. ຂໍແດ່ດູ 1,000 ຊິຊື້ເລກ. ຂໍແດ່ 1,000. ປິດທ້າຍດ້ວຍໂຣຕີແຊບອະລ່ອຍ. ບໍ່ໄດ້ຂາຍຖົ່ວລຽນເນາະຊ່ວງນີ້? ບໍ່ ເຊົາແລ້ວ. ເຕັ້ນມາເມື່ອຍໆ ແລ້ວກໍປິດທ້າຍດ້ວຍໂຣຕີແຜ່ນໜຶ່ງ 30,000 ຫຼືປະມານ 45 ບາດ. ແຊບໆ ກອບໆ ຫວານໆ ແບບນີ້ເລີຍ. ດຽວມື້ນີ້ຂໍຕົວໄປກ່ອນພີ່ນ້ອງ, ດຽວມື້ໜ້າພາໄປເຕັ້ນອີກເດີ.